ສະບາຍດີທ່ານຜູ້ນຳທົ່ວປະເທດລາວເນາະ. ມື້ນີ້ຂ້າພະເຈົ້າ ແກ້ວວິຊຽນ ໄຊຍະສິດ ເດີ ຂ້າພະເຈົ້າຊິມາເວົ້າເປີດໂປງເລີຍເນາະ. ມື້ນີ້ນີ້ນະ ອີ່ຫຍັງຊິເກີດຂຶ້ນກໍແລ້ວແຕ່ເດີ ເຮົານີ້ຊິມາເວົ້າກັນອ່ອນໆຫວານໆບໍ່ໄດ້ແລ້ວ. ຂ້າພະເຈົ້າກໍເຊື່ອວ່າຫຼາຍຄົນກໍຕ້ອງການເງິນໂຕເອງຢູ່ຊຸມື້ນີ້. ຄວາມເຫັນແກ່ໂຕຂອງເຮົາຊຸມື້ນີ້ນະ ກໍຄືເຮົາຢາກໄດ້ເງິນເຮົາ ບໍ່ແມ່ນເຫັນແກ່ໂຕດອກເນາະ. ເງິນເຮົາໄປຝາກ ເຮົາກໍຢາກໄດ້ຄືນ ມັນບໍ່ເປັນໄປເປັນມາກໍເອົາເງິນມາຄືນ. ອັນນີ້ຄືຈິດໃຈຂອງພວກທ່ານທີ່ຄິດຢູ່ຊຸມື້ນີ້ເນາະ. ໂດຍໃນນາມສ່ວນໂຕຂ້າພະເຈົ້າກໍເຂົ້າໃຈຢູ່ໃດ໋ ເພາະຂ້າພະເຈົ້າກໍຢາກໄດ້ຄືກັນເນາະ. ໝ້າຍເອື້ອຍຂ້າພະເຈົ້ານີ້ນະ ເງິນກໍບໍ່ຫຼາຍດອກ 400-500 ລ້ານເນາະ. ເພາະສະນັ້ນແລ້ວກໍຫົວອົກດຽວກັນນັ້ນແຫຼະ. ເພາະສະນັ້ນທຸກຄົນຄິດນະ ມັນບໍ່ຜິດດອກເນາະ ຊິຄິດຈັ່ງໃດມັນກໍບໍ່ຜິດ. ເພາະສະນັ້ນມື້ນີ້ນີ້ມັນຜິດທີ່ວ່າບໍລິສັດ PS ເປັນຫຍັງຈຶ່ງເດີນຕໍ່ບໍ່ໄດ້. ຄຳຕອບກໍຄືວ່າ ມື້ນີ້ຖ້າເຈົ້າບໍ່ມີປັນຍາຈ່າຍ ເຂົາຢາກໄດ້ທຶນເຈົ້າຄືນເນາະ ເຂົາຢາກໄດ້ທຶນເຂົາຄືນ ເຈົ້າກໍຕ້ອງເອົາມາໃຫ້ເຂົາ. ເຈົ້າຊິໄປກັ້ນ ປິດກັ້ນເຂົາຫຍັງເງິນຂອງເຂົາເນາະ. ມາຝາກ ເຂົາຢາກມາຝາກ ເຈົ້າໃຊ້ໜ້າທີ່ຂອງເຈົ້າຕ້ອງເອົາເງິນຄືນ. ເພາະສະນັ້ນມື້ນີ້ຂ້າພະເຈົ້າຂໍເປັນໂຕແທນເດີ ຂໍເປັນໂຕແທນປະຊາຊົນ ເອົາຄວາມຮູ້ສຶກປະຊາຊົນມາເວົ້າເລີຍເນາະ. ນີ້ ຕອນນີ້ເຂົາຢາກໄດ້ເງິນຄືນນີ້ນະ ບໍ່ເວົ້າເລື່ອງອື່ນເນາະ ກໍຄືຢາກໄດ້ຕົ້ນທຶນນີ້ໄປຝາກຫັ້ນຄືນ. ຂ້າພະເຈົ້າເຂົ້າໃຈໃດ໋ ຄວາມຮູ້ສຶກຂອງທຸກຄົນເນາະ. ຂ້າພະເຈົ້າຂໍເປັນໂຕແທນເລີຍ ຊິເວົ້າໃຫ້ບໍລິສັດ PS ວ່າ ມື້ນີ້ບໍລິສັດເຈົ້າເດີນຕໍ່ບໍ່ໄດ້ ຂ້ອຍບໍ່ສົນໃຈວ່າເຈົ້າຊິເດີນຕໍ່ຈັ່ງໃດນະ. ໃຈຂ້ອຍອອກແລ້ວ ຂ້ອຍຖອດໃຈກັບບໍລິສັດເຈົ້າແລ້ວ. ສິ່ງທີ່ຂ້ອຍຢາກໄດ້ຄືຂ້ອຍຢາກໄດ້ເງິນ. ເຈົ້າຊິເຮັດຈັ່ງໃດກັບເງິນທີ່ເຈົ້າເອົາເງິນຂ້ອຍມາ? ເຈົ້າບໍ່ມີວິທີການແກ້ໄຂໃຫ້ຂ້ອຍຊຸມື້ນີ້ ຂ້ອຍເດືອດຮ້ອນມາ 3-4 ເດືອນ 5 ເດືອນແລ້ວເນາະ. 4.8 ເຈົ້າກໍບໍ່ຈ່າຍ ເຈົ້າເວົ້າຈັ່ງຊັ້ນຈັ່ງຊີ້ ເຈົ້າຍັງເອົາໂປຣໂມຊັນເຈົ້າມາແຈ້ງການຈັ່ງຊັ້ນຈັ່ງຊີ້ ບໍ່ໄດ້ເລື່ອງເນາະ. ເພາະສະນັ້ນສິ່ງທີ່ຂ້ອຍຖາມຕົງໆ ຄືຂ້ອຍຢາກໄດ້ຕົ້ນທຶນຂ້ອຍຄືນ. ເຈົ້າມີປັນຍາບໍ່ເນາະ? ຖ້າເຈົ້າບໍ່ມີປັນຍາ ມື້ນີ້ແຫຼະຂ້ອຍຊິຊວນພວກເຈົ້າປະທ້ວງເນາະ. ຂ້ອຍໃນນາມຕົວແທນທີ່ອອກມາເວົ້າດ່າທ້າວປໍເຮີເນາະ ເຈົ້າຂອງປະທານບໍລິສັດ ເຈົ້າຕອບ ຖ້າເພິ່ນກ້າເຈລະຈາກັບຂ້ອຍນີ້ນະ ຂ້ອຍຊິຖາມເພິ່ນແຕ່ລະຄວາມເວົ້າ ຄວາມເວົ້າ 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 ຖາມແຕ່ລະຄຳຖາມ ຄຳຖາມ ຄຳຖາມ ໃຫ້ເພິ່ນຕອບມາເບິດໆ ເປັນຫຍັງຄືມັນເປັນຈັ່ງຊີ້ເນາະ. ແລ້ວມື້ນີ້ປະຊາຊົນນີ້ເຂົາບໍ່ຢາກຟັງອີ່ຫຍັງແລ້ວ ສິ່ງທີ່ເຂົາຢາກໄດ້ ບໍ່ວ່າທັງເພິ່ນ ແລະ ທັງໂຕເນາະ ກໍຢາກໄດ້ເງິນຄືນເນາະ. ຂໍເຈົ້າເອົາເງິນໃຫ້ຂ້ອຍຄືນ ຕົ້ນທຶນທີ່ຂ້ອຍໄປຝາກຫັ້ນນະ ຂ້ອຍກໍບໍ່ມາສົນ ບໍ່ມາຫຍຸ້ງກ່ຽວກັບບໍລິສັດເຈົ້າແລ້ວນະ. ອັນນີ້ຄືຄວາມຄິດຂ້ອຍໃດ໋ເນາະ. ເພາະສະນັ້ນແລ້ວ ບໍລິສັດມັນເປັນຈັ່ງຊີ້ ປະທານປໍເຮີກໍຍັງມາແຈ້ງໂປຣໂມຊັນຈັ່ງຊັ້ນຈັ່ງຊີ້ ຂ້ອຍບໍ່ສົນໃຈແລ້ວ. ມື້ນີ້ຂ້ອຍຊິເຈລະຈາໃຫ້ປະຊາຊົນ ຂ້ອຍຢາກຂໍເງິນ ຊິເອົາໄປແຈກຢາຍໃຫ້ປະຊາຊົນນະ. ເງິນເຂົາຍັງເຫຼືອເທົ່າໃດ ໃຫ້ເຈົ້າບອກມາ ຂ້ອຍເອົາແບບນີ້ເລີຍໃດ໋ເນາະ. ມັນເຫຼືອເທົ່າໃດ ຊິຈ່າຍປະຊາຊົນໄຫວບໍ່ ໝົດບໍ່ເນາະ? ຊິຂາຍອີ່ຫຍັງຕື່ມກໍບອກມາ ຂ້ອຍຊິເອົາຈັ່ງຊີ້ເລີຍເດີ ພວກທຸກທ່ານ. ພວກເຈົ້າເຫັນດີບໍ່ກັບສິ່ງທີ່ຂ້ອຍເວົ້າແບບນີ້? ຂ້ອຍບໍ່ຕ້ອງການແລ້ວ ຊິມາຖຽງກັນເອົາວິທີການນັ້ນວິທີການນີ້ ປະກາດແຈ້ງການນັ້ນນີ້. ເລື່ອງບໍລິສັດ PS ນັບແຕ່ນີ້ຕໍ່ໄປ ບໍ່ມີຜູ້ໃດເຮັດອີ່ຫຍັງໄດ້ ຂ້ອຍຊິບອກພວກເຈົ້າ. ຄົນທີ່ຈະເຮັດໄດ້ຄົນດຽວຄືລັດຖະບານ, ຄວາມຍຸຕິທຳ, ຄວາມໂປ່ງໃສ. ລັດຖະບານຕ້ອງເຂົ້າມາກວດສອບຈຸດນີ້ວ່າບໍລິສັດ PS ເຮັດຈັ່ງໃດຢູ່, ເປັນຫຍັງປະຊາຊົນຄືເດືອດຮ້ອນຍ້ອນບໍລິສັດເຈົ້າແທ້? ອັນນີ້ມີແຕ່ທາງດຽວເທົ່ານັ້ນນະ ຊຸມື້ນີ້ນະ. ລາວຊິຫຼອກລວງກົນລະຍຸດໂຕໃດອອກມາປະກາດວ່າຈັ່ງຊັ້ນຊີ້ ມັນບໍ່ແມ່ນວິທີການແກ້ໄຂບັນຫາ. ຂ້ອຍຊິບອກພວກເຈົ້າເດີ ທາງດຽວຄືລັດຖະບານຕ້ອງເຂົ້າມາກວດສອບ, ກະຊວງປ້ອງກັນຄວາມສະຫງົບ, ຍຸຕິທຳ ອີ່ຫຍັງກໍແລ້ວແຕ່ ເອົາມາກວດສອບເບິດເນາະ. ສິ່ງທີ່ຈະເຮັດໃຫ້ບໍລິສັດ PS ຍຸຕິ ແລ້ວຄືນເງິນໃຫ້ປະຊາຊົນນີ້ມີແຕ່ທາງດຽວ. ອັນທາງແມ່ທີມຊິມາຖຽງກັນເອົາເງິນຈັ່ງຊັ້ນຈັ່ງຊີ້ນະ ເຂົາປະກາດຈັ່ງການຈັ່ງຊັ້ນ ພວກເຈົ້າບໍ່ຕ້ອງຄິດດອກ. ຂ້ອຍເອົາວິທີການຄືວິທີດຽວ ຄືມີແຕ່ຖ້າແຕ່ລັດຖະບານເຂົ້າກວດສອບ ແລ້ວລັດຖະບານສັ່ງຍຸຕິ ຖ້າເຂົາເຮັດຜິດກົດໝາຍແທ້ ມັນບໍ່ໂປ່ງໃສແທ້ ມັນຫຼອກລວງປະຊາຊົນແທ້ ແຕ່ມື້ນີ້ຂ້ອຍກ້າເວົ້າ 100 ເປີເຊັນ ລ້ານເປີເຊັນວ່າບໍລິສັດ PS ນີ້ເຂົາຫຼອກລວງປະຊາຊົນ ວ່າປະຊາຊົນນີ້ໂງ່ຈັ່ງຊັ້ນຈັ່ງຊີ້. ຂ້ອຍບໍ່ຍອມເດີຊຸມື້ນີ້ ຂ້ອຍຊິຂໍເປັນໜຶ່ງໂຕແທນໃຫ້ປະຊາຊົນ ໄປເຈລະຈາກັບບໍລິສັດ PS ນີ້ ເອົາເງິນຄືນມາຢາຍປະຊາຊົນຊະ. ຖ້າເຂົາໄດ້ເງິນເຂົາຄືນນີ້ ບັນຫາຄືຈົບ. ພວກເຈົ້າວ່າຄືຂ້ອຍບໍ່ເນາະ? ຂ້ອຍຊິບໍ່ເວົ້າຫຼາຍເນາະ ຕອນນີ້ຂ້ອຍຂໍເວົ້າແຕ່ສ່ຳນີ້. ຜູ້ໃດເຫັນດີເນາະ ໄດ້ຟັງຄລິບສຽງຂ້ອຍນີ້ລະກະສົ່ງນິ້ວໂປ້ມືມາເປັນຮ້ອຍເປັນລ້ານລະເບິ່ງ. ຂ້ອຍຊິຖ້າເບິ່ງວ່າຜູ້ໃດຊິເຫັນດີນຳຂ້ອຍ. ຂ້ອຍຊິເຮັດຈັ່ງຊີ້ນະ ຂ້ອຍຊິພາພວກເຈົ້າໄປປະທ້ວງນີ້ນະ. ຂ້ອຍກ້າໄດ້ທຳລາຍຖິ້ມອັນບໍລິສັດ PS ກັບພວກເຈົ້ານະ ເພາະມັນເງິນຂອງປະຊາຊົນ. ມື້ນີ້ເຮົາບໍ່ໄດ້ເງິນເຮົານະ ມັນຊິຕົວະເອົາເງິນເຮົານີ້ນະ. ເຮົາຊິຍອມຫວາ? ພວກເຈົ້າວ່າຄືຂ້ອຍບໍ່ເນາະ? ພວກເຈົ້າຟັງຄລິບສຽງຂ້ອຍແລ້ວ ຟັງດ້ວຍຄວາມພິຈາລະນາເດີ. ຂ້ອຍບໍ່ໄດ້ຮ້າຍເດີ ຂ້ອຍເວົ້າດ້ວຍເຫດແລະຜົນເນາະ. ມັນເປັນຈັ່ງຊີ້ລະອົດບໍ່ໄດ້ແລ້ວເດີ ມັນຮອດຂັ້ນຕອນສຸດທ້າຍແຫຼະ. ເຂົາເອີ້ນວ່າບໍ່ແມ່ນຂັ້ນຕອນທີ່ປະນີປະນອມກັນໃດ. ຂັ້ນຕອນທີ່ເອົາຊີວິດກັນໄດ້ຕອນນີ້ເນາະ. ອັນນີ້ຂ້ອຍເວົ້າຈາກໃຈຂ້ອຍເດີ, ຜູ້ໃດເຫັນດີກໍສົ່ງຄລິບສຽງມາຫາຂ້ອຍແດ່ ສ່ວນໂຕກໍໄດ້ 99596388 ເດີ ເບີຂ້ອຍເດີ.